ບໍ່? ນີ້ ພວກນ້ອງເມືອກັບພວກນ້ອງເຮັດປະຕິບັດ. ສະບາຍດີ ຫຼານຊື່ ທັບ ຄຳໄຊ ອາຍຸ 13 ປີ ຢູ່ໂຮງຮຽນ ມສ ສາທິດ. ໂດຍ ສະບາຍດີ ຫຼານຊື່ ນາງ ວົງທອງ ອາຍຸ 13 ປີ ຢູ່ໂຮງຮຽນ ມສ ສາທິດ. ຮູ້ສຶກວ່າມື້ນີ້ກໍຄັກ ຫຍັງກໍຄັກຢູ່ ແບບວ່າໄດ້ຮຽນຮູ້ແລ້ວກໍໄດ້ຫຼິ້ນໄປນຳຫັ້ນນະ. ຮູ້ສຶກມ່ວນຫຼາຍ. ກໍໄດ້ຄວາມຮູ້ຫຼາຍຢູ່ຈາກກິດຈະກຳໂຕນີ້ນີ້ ເພາະວ່າການຮຽກຂີ້ເຫຍື້ອນີ້ກໍເປັນສິ່ງທີ່ສຳຄັນສິ່ງໜຶ່ງໃນຊີວິດຂອງຄົນເຮົາ ເພາະວ່າສ່ວນຫຼາຍຫັ້ນ ເພາະວ່າຢູ່ໃນຕາມພື້ນນີ້ມັນກໍມີແຕ່ຂີ້ອອກຂີ້ເຫຍື້ອ ພວກເສື້ອຊົງເສື້ອອີ່ຫຍັງຕ່າງໆຫັ້ນນະ. ຫຼານເຫັນກໍເລີຍຢາກອັນນັ້ນ ແຕ່ບໍ່ຮູ້ວ່າຊິເຮັດແນວໃດຫັ້ນນະ ກໍເລີຍມາເຂົ້າກິດຈະກຳນີ້ເບິ່ງວ່າ ບາງເທື່ອອາດຈະໄດ້ຄວາມຮູ້ອີ່ຫຍັງໄປປັບໃຊ້ເບິ່ງ. ຮຽນຮູ້ຫຼາຍຢ່າງກ່ຽວກັບການອະນາໄມຂີ້ເຫຍື້ອໃນໂຮງຮຽນ, ໃນບ້ານ ແລ້ວກະສວນສາທາລະນະ. ໂດຍ ກໍມີແຕ່ແຍກຂີ້ເຫຍື້ອ, ເກັບຂີ້ເຫຍື້ອ ແລະ ອະນາໄມທຸກບ່ອນໃຫ້ມັນສະອາດງາມຕາ ເພາະວ່າເບິ່ງຫຼານແຕ່ລະ ຫຍັງກໍ ແຖວເຮືອນຫຼານແຮ່ງມີຂີ້ເຫຍື້ອຫຼາຍຫັ້ນນະ ເພາະວ່າຫຼານຍ່າງອອກໄປມື້ໃດນີ້ກໍເໝັນ ແລ້ວກໍມັນຂັດຕາຈັ່ງໃດບໍ່ຮູ້ນະ ອັນນັ້ນນະ ກໍເລີຍຮູ້ສຶກວ່າ ມັນຕ້ອງຄວນອະນາໄມລະ. ເອົາໄປນຳໃຊ້ຢູ່ໃນເຮືອນ ແລະ ທາງສັງຄົມເນາະ. ຖ້າເປັນກະຕຸກແມ່ນເກັບຂາຍ, ຖ້າເປັນແກັດກະເກັບຂາຍ, ຖ້າມີອີ່ຫຍັງກະເອົາໄປໃສ່ເຄື່ອງ. ຖ້າເປັນຂີ້ເຫຍື້ອທີ່ອັນຕະລາຍກະເອົາໄປຖິ້ມ ຫຼື ຝັງດິນ.